ສະບາຍດີ. ມື້ນີ້ເຮົາມາເລີ່ມຕົ້ນເລີຍເນາະ, ເລີ່ມຕົ້ນໃນການນຳໃຊ້ກ່ຽວກັບຄອມພິວເຕີເນາະ, ທີ່ວ່າເຮົາທ່ອງອິນເຕີເນັດຕ່າງໆທີ່ເຮົາເຫັນເນາະ ຢູ່ໃນການນຳໃຊ້, ບໍ່ຮູ້ວ່າພວກເຮົານີ້ໃຊ້ໄດ້ມີປະສິດທິພາບ ແລ້ວກະໃຊ້ໄດ້ມີແບບປະສິດທິຜົນແລ້ວບໍ່ເນາະ, ກ່ຽວກັບການນຳໃຊ້ອິນເຕີເນັດ ແລ້ວກະກູເກີນໃຫ້ມັນໃຊ້ສະດວກເນາະ. ກະຄືກ່ອນອື່ນເບິດກະແມ່ນທີ່ເຮົາໃຊ້ປະຈຳກະແມ່ນໂຕນີ້ເນາະ, ກູເກີນໂຄຣມເນາະ, ກູເກີນໂຄຣມ ໂຕທີ່ເຮົາໃຊ້ປະຈຳ. ແລ້ວອັນນີ້ເຮົາມາເບິ່ງທັງການເຊັດຕິ້ງ ແລ້ວກະການໃຊ້ແບບໃຫ້ມີປະສິດທິພາບທີ່ວ່າດີຂຶ້ນເນາະ, ທີ່ຢູ່ໃນລະດັບແບບໂປຣເລີຍເນາະ ວ່າເຮົາຊິໃຊ້ຈັ່ງໃດ. ກະຄືເຂົ້າມາກ່ອນເນາະ ໂຕນີ້ ເຂົ້າມາກ່ອນ. ໂອເຄ ໂຕນີ້ແມ່ນໜ້າຕ່າງທີ່ວ່າມັນຂຶ້ນມາຢູ່ແລ້ວເນາະ ວ່າເຮົາຈະເລືອກໃຊ້ໂຕໃດ ທີ່ຊິເປັນຢູເຊີຂອງເຮົາເນາະ, ຢູເຊີຂອງເຮົາ. ໂຕນີ້ແມ່ນມັນຂຶ້ນມາ. ໂຕນີ້ກະເລີ່ມຕົ້ນດ້ວຍໜ້ານີ້. ກ່ອນອື່ນເບິດກະເຮົາເຂົ້າມາຕັ້ງຄ່າເນາະ, ກະຄືການຕັ້ງຄ່າ. ເຮົາຊິຕັ້ງຄ່າເນາະ, ຕັ້ງຄ່າໃຫ້ກັບກູເກີນໂຄຣມນີ້ແຫຼະເນາະ, ກະຄືເພື່ອໃຫ້ວ່າເວລາເຮົາເປີດຂຶ້ນມາເນາະ ເຮົາຊິໄດ້ໜ້າຕ່າງທີ່ເຮົາຕ້ອງການເລີຍ. ກະຄືໂຕນີ້ເນາະ ແມ່ນເລືອກໄປທີ່ສາມຈຸດນີ້ເນາະ, ເລືອກໄປທີ່ສາມຈຸດ. ໂອເຄ ເລືອກໄປທີ່ສາມຈຸດນີ້ເນາະ, ຢູ່ຂອງກູເກີນໂຄຣມແຕ່ລະຄົນ ຢູ່ຂວາມືນີ້, ຄລິກໄປແລ້ວໄປເລືອກໃສ່ຄຳວ່າເຊັດຕິ້ງເນາະ. ໂອເຄ ຫຼັງຈາກນັ້ນເນາະ ມັນຈະຂຶ້ນໜ້າຕ່າງໃນການເລືອກຢູ່ໃນລິສຊ້າຍມືນີ້ເນາະ, ກະຄືໃຫ້ເຮົາຕັ້ງຄ່າຕ່າງໆເນາະ. ຢູ່ນີ້ຈະແມ່ນ on startup ເນາະ, on startup ກໍໝາຍເຖິງວ່າໃຫ້ມັນເປີດມາເນາະ ເປັນແບບໃດ. ຮູບແບບໃນການເປີດຂອງມັນມີສາມອັນ, ມີໜຶ່ງ ສອງ ແລ້ວກະສາມ. ໂອເຄ ສຳລັບແບບທີໜຶ່ງນີ້ກະແມ່ນໃຫ້ມັນເປີດໜ້າໃໝ່ເນາະ, ເປີດໜ້າໃໝ່ເລີຍ, ເປີດຂຶ້ນມາແລ້ວກະເປັນຄືອັນເຮົາເຫັນເທື່ອທຳອິດເລີຍ. ສຳລັບໜ້າທີສອງນີ້ເນາະ, ໂຕທີສອງ ຟັງຊັນທີສອງ ໂຕນີ້ແມ່ນໝາຍເຖິງວ່າເວັບໄຊໃດ ຫຼືວ່າໂຕໃດທີ່ເຮົາເປີດມາຫັ້ນ ມັນຈະຂຶ້ນມາທີ່ວ່າເຮົາເປີດລ່າສຸດເລີຍ ໂຕນີ້ເນາະ. ສົມມຸດວ່າເຮົາເບິ່ງໜັງ ຟັງເພງໂຕໃດແລ້ວເນາະ ແລ້ວເຮົາເປີດປິດໄວ້ ເຮົາເປີດມາເທື່ອໜ້າ ມັນກໍຈະເປັນເວັບໄຊ ເປັນໜ້າເພຈຂອງໂຕນັ້ນເລີຍ. ສຳລັບໂຕທີສາມນີ້ກະແມ່ນເຮົາສາມາດເລືອກແອັດເພຈເປັນຄ່າດີຟອລເນາະ ຫຼືວ່າຄ່າມາດຕະຖານຂຶ້ນມາໃຫ້ເລີຍເນາະ. ເຮັດໂຕນີ້ ດຽວເຮົາມາເບິ່ງນຳກັນ ແລ້ວເຮັດນຳກັນເລີຍເນາະວ່າໃນການເຮັດໂຕໃດຊິເຂົ້າກັບເຮົາ ແລ້ວກະເຮັດໃຫ້ເຮົາສະດວກຂຶ້ນໃນການເຮັດວຽກ. ກະຄືກ່ອນອື່ນເບິດກະແມ່ນເລືອກເອົາໂຕທີໜຶ່ງເນາະ, ກະຄລິກໃສ່ຄຳວ່າ Open a new tab page ເນາະ. ໂຕນີ້ເຮົາເລືອກໃສ່ ເຮົາກະປົດອອກໄປ. ໂອເຄ ປົດອອກໄປປຶບ ແລ້ວມາຄລິກໃສ່ ນີ້ ມັນກໍຈະຂຶ້ນໜ້າຕ່າງໂຕໃຫ້ເຮົາເລືອກຢູເຊີນີ້ເນາະ ປຶບ ນີ້ ອັນນີ້ເຂົາເອີ້ນວ່າ new page ເນາະ new tab ໃໝ່ເລີຍເນາະ ມັນຈະຂຶ້ນມາ. ແລ້ວສົມມຸດວ່າອາຈານເບິ່ງຊ່ອງເນາະ, ອັນນີ້ສົມມຸດວ່າເຮົາຊ່ອງໃດຊ່ອງໜຶ່ງເນາະ, ຊິເບິ່ງຊ່ອງອາຈານກໍໄດ້ ຫຼືວ່າຢາກເບິ່ງຊ່ອງຂອງໃຜກໍໄດ້ເນາະ, ຊ່ອງເພງ ຊ່ອງຫຍັງຕ່າງໆເນາະ, ເຮົາກໍຄລິກໃສ່ ຄືໂຕນີ້ສົມມຸດວ່າເປັນເຟສບຸກກໍໄດ້ເນາະ, ເຟສບຸກກໍໄດ້ .facebook ໂອເຄ ນີ້ ປຶບ ຊີ້ເນາະ, ເລືອກໃສ່ເຟສບຸກໂຕນີ້ຂອງເຮົາ. ມັນກໍຈະ ເວລາເຮົາເປີດຂຶ້ນມາບາດນີ້ເນາະ, ຄລິກອອກປຶບ ເຮົາເລືອກໂຕທີສອງລະ ຂຶ້ນມາປຶບ ຕັ້ງຄ່າເນາະ, ຕັ້ງຄ່າໂດຍເຊັດຕິ້ງ ປຶບ ໂອເຄ ເລືອກໃສ່ on startup ແລ້ວມາຄລິກໃສ່ continue when you left off ເນາະ, ກໍຄືຕອນທີ່ເຮົາອອກ. ໂອເຄ ສົມມຸດວ່າເຮົາເລືອກໃສ່ໂຕນີ້ເນາະ, ໂອເຄ ໜ້າຕ່າງໂຕນີ້ ເຂົ້າໄປແລ້ວເນາະ, ເຮົາເບິ່ງຕ່າງໆ ຫຼືວ່າເຮົາເລືອກຟັງເພງກໍໄດ້ເນາະ, ຟັງເພງຄືເວັບໄຊ ເວັບໄຊໂຕໃດກໍໄດ້ເນາະ ທີ່ວ່າເຮົາໃຊ້ປະຈຳ. ສົມມຸດວ່າເປັນເຟສບຸກເນາະ, ເປັນ ເຟສບຸກ ກະປຶບ ມັນຈະເປັນໜ້າລັອກອິນຈັ່ງຊີ້ຂຶ້ນມາເລີຍ. ໂອເຄ ເຮົາເລືອກໂຕທີສອງແລ້ວ ຟັງຊັນທີສອງ ບັດຖ້າລາເຮົາເປີດໃໝ່ມາ ມັນກໍຈະເປັນໂຕນີ້ຂຶ້ນມາເລີຍເນາະ ກໍຄືເຮົາລອງປຶບ ປົດອອກໄປ ຈາກນັ້ນຄລິກຣີເຟຣຊເນາະ ແລ້ວຄລິກປຶບ ແນະ ມັນຈະຂຶ້ນມາເລີຍ ນີ້ ເຫັນບໍ່? ໂຕທີ່ເຮົາເບິ່ງປະຈຳ ເພງບໍ່ ທີ່ເຮົາມັກຟັງໄວ້ ມັກຫຍັງເນາະ ກະມັນກໍຈະຂຶ້ນມາເລີຍເນາະ ຂຶ້ນມາລໍຖ້າເຮົາເລີຍ ໂຕນີ້ ໂດຍການເລືອກເຊັດຕິງທີ່ສະຕາດອັບຢູ່ continue where you left off ເນາະ. ແລ້ວໂຕທີສາມນີ້ເນາະ ກໍຄືເວັບໄຊໃດເນາະ ທີ່ວ່າເຮົາຕ້ອງການແອັດ ເຮົາຕ້ອງການມາເບິ່ງໄວ້ ສົມມຸດວ່າເຮົາຮຽນພາສາອັງກິດບໍ່ເນາະ ໂອເຄ ສົມມຸດວ່າເປັນ URL ໂຕນີ້ເນາະ URL ຊ່ອງຂອງຢູທູບເນາະ ເຮົາຊິຮຽນພາສາບໍ ຮຽນ AI ຮຽນຄອມ ຮຽນຫຍັງຕ່າງໆເນາະ ເຮົາກໍສາມາດແອັດເພຈໂຕນີ້ມາໃສ່ໄດ້ເລີຍ. ສົມມຸດວ່າເຮົາຄລິກປຶບ ກັອບປີ້ ຄລິກຂວາ ກັອບປີ້ເນາະ ປຶບ ມາ ແລ້ວມາແອັດໃສ່ນີ້ເນາະ URL ແພັດໃສ່ເນາະ ກໍສາມາດແອັດ ນີ້ ມັນກໍຈະຂຶ້ນມາເລີຍ. ແລ້ວທຸກເທື່ອເນາະ ທີ່ເຮົາປິດເປີດໄປເນາະ ມັນກໍຈະຂຶ້ນມາເຊັ່ນດຽວກັນ. ປຶບ ເລືອກຢູເຊີໂຕນີ້ ນີ້ ມັນຈະຂຶ້ນເປັນ URL ໂຕນີ້ມາໃຫ້ເລີຍ. ແລ້ວຕໍ່ມາເນາະ ຕໍ່ມາກໍຄືວ່າ ເຮົາຢາກຈະມີເວັບໄຊໃດເນາະ ທີ່ເຮົາມັກເຂົ້າ ກໍສົມມຸດອາຈານເນາະ ເຂົ້າມັກເບິ່ງອ່ານຂ່າວຢູ່ໃນກະຊວງການຕ່າງປະເທດເນາະ ໂອເຄ .gov.la ປຶບ ເດ້ ຄືຜູ້ໃດຊິເຮັດພາສປອດ ເຮັດຫຍັງຕ່າງໆເນາະ ກໍສາມາດຄລິກດາວໂຫຼດຢູ່ນີ້ໄດ້ເລີຍ ນີ້ ໂຕນີ້ ປຶບ ເຮົາຢາກອ່ານຂ່າວ ອ່ານຫຍັງຕ່າງໆເນາະ ກະແອັດເນາະ ນີ້ເນາະ ເຮົາກະແອັດມາໃສ່ເລີຍເນາະ ໂຕນີ້ເລືອກໃສ່ເຊັດຕິງເນາະ ປຶບ ນີ້ ແລ້ວເລືອກໃສ່ສະຕາດອັບເນາະ ໂຕນີ້ ລຶບອອກເນາະ ເຮົາຊິແອັດໂຕໃດເນາະມາໃສ່ ປຶບ ເອົາໂຕນີ້ມາວາງໃສ່ ຄອນໂທນ C ເນາະ ແລ້ວກະຄອນໂທນ V ໂອເຄ ຈາກນັ້ນຄລິກແອັດ ນີ້ ຖ້າເຮົາປິດໄປປຶບເນາະ ທຸກເທື່ອເວລາທີ່ເຮົາເປີດ Google Chrome ຂຶ້ນມາເນາະ ມັນກໍຈະໄດ້ເປັນໜ້າຕ່າງເລີ່ມຕົ້ນນີ້ເລີຍເນາະ ເປັນໜ້າຕ່າງເລີ່ມຕົ້ນໂຕນີ້ເລີຍ ໂອເຄ ຢາກຢູ່ແບບຟອມນິຕິກຳຕ່າງໆບໍ່ເນາະ ຊິເປັນ ຍທຂ ອີ່ຫຍັງທີ່ເຮົາກໍສາມາດນຳໃຊ້ເລືອກເອົາໄດ້ເລີຍເນາະ ໂຕນີ້ຄລິກໃສ່ປຶບ ນີ້ ເຮົາກໍສາມາດດາວໂຫຼດຟອມເຮັດພາສປອດໄດ້ແບບງ່າຍໆ ໄວໆເລີຍເນາະ ຖ້າວ່າເຮົາໃຊ້ເປັນ ຫຼືວ່າໃຊ້ແບບສະບາຍ. ໂອເຄ ບາດນີ້ແມ່ນເຮົາກໍມາເຊັດຕິງໂຕນີ້ເນາະ ຈື່ໄດ້ເນາະ ມີ on startup ບ່ອນນີ້ເນາະ on startup ໂອເຄ ໂຕນີ້ເປັນການເຊັດຕິງທີ່ງ່າຍທີ່ສຸດແລ້ວເນາະ ລະເຮັດໃຫ້ເຮົາສະດວກໃນການເຮັດວຽກເຮັດງານເນາະ. ໂອເຄ ອາຈານຈະລຶບອອກເນາະ ໃສ່ໃຫ້ເປັນມາດຕະຖານ ເພື່ອໃຫ້ມີໜ້າຕ່າງປົກກະຕິ. ໂອເຄ ຫຼັງຈາກນັ້ນເນາະ ແນ່ນອນວ່າ Google ເນາະ ເຮົາ ໂຕນີ້ແມ່ນ Google Chrome ເນາະ ໂຕນີ້ໝາຍເຖິງວ່າເປັນບຣາວເຊີໜຶ່ງເນາະ ເປັນບຣາວເຊີໜຶ່ງໃນການໃຊ້ເສີດ ໃຊ້ຫຍັງຕ່າງໆເນາະ. ເຮົາຄິດວ່າທຸກຄົນກະຮູ້ແລ້ວແຫຼະເນາະວ່າ Google ນີ້ມັນໃຊ້ຫຍັງເນາະ ໃຊ້ຄົ້ນຫາ ໃຊ້ເຂົ້າ Gmail ເຂົ້າຫຍັງຕ່າງໆເນາະ. ແລ້ວໃຫ້ ຖ້າວ່າຜູ້ໃດສົນໃຈເນາະ ກໍຕິດຕາມ ເພາະວ່າອາຈານຈະເຮັດຄລິບສອນເນາະ ປະມານ 90% ຂອງທັງເບິດນີ້ເລີຍເນາະ 90% ຂອງທັງເບິດເລີຍເນາະ Google Calendar Google Drive Google Meet Google Chat Google Sheet Google ອີ່ຫຍັງຕ່າງໆຢູ່ໃນນີ້ເນາະ ຈະໄດ້ຮຽນໄປສະເຕັບເທີສະເຕັບເນາະ ມີຢູ່ 12 ບົດຮຽນ ນັບຕັ້ງແຕ່ Google ເນາະ Google Gmail ມີ Gmail Google Calendar Google Doc Google Sheet ອີ່ຫຍັງຕ່າງໆ Google Slide Google Form Google Meet ເນາະ ຢູ່ແຖວນີ້ Google Form ເນາະ ແລ້ວກະເປັນ YouTube Studio ເນາະ ໂຕນີ້ ໂອເຄ ຕ້ອງເຂົ້າລະບົບກ່ອນເນາະ ເຮົາຈຶ່ງຈະເຫັນທັງເບິດນີ້ເນາະ ມັນຈະມີ Notebook ML ມັນຈະມີອີ່ຫຍັງຕ່າງໆຢູ່ໃນນີ້ເລີຍ. ໂອເຄ ເຮົາມາເຂົ້າທີ່ Google Google ນີ້ເຮົາຈະຊອກ ໝາຍເຖິງວ່າເຮົາຈະຊອກຈັ່ງໃດໃຫ້ມັນມີປະສິດທິພາບເນາະ ຊອກຈັ່ງໃດໃຫ້ມັນໄດ້ດັ່ງໃຈເຮົາເນາະ. ປັດຈຸບັນນີ້ມັນກໍມີ AI ມີຫຍັງຢູ່ແລ້ວເນາະ ມາສະຫຼຸບ ແຕ່ວ່າ Google ນີ້ກໍຍັງໃຊ້ຢູ່ເນາະ ແຕ່ຖ້າວ່າຊິໃຊ້ໃຫ້ມັນເປັນປະໂຫຍດ ມັນກໍເປັນປະໂຫຍດໃນເລື່ອງວຽກງານຂອງເຮົາ. ທຳອິດນະ ການເສີດແບບນີ້ເນາະ ເຮົາກໍຈະຕ້ອງເປັນ Search Engine ເນາະ ໝາຍເຖິງເສີດທົ່ວໄປ, ແຕ່ວ່າໂຕນີ້ຈະເປັນເສີດແບບ Operator ເນາະ ໂຕນີ້ເນາະ ເສີດແບບ Operator ເສີດແບບໂຕປ່ຽນ ຄັນຊິວ່າເນາະ. ສົມມຸດວ່າເຮົາຢາກໄດ້ iPhone ເນາະ iPhone 14 ເນາະ 14 ໂດຍໃຊ້ 2 ເມັດ ໂຕນີ້ 55 ເນາະ 55 14 55 Pro Max ບໍ່ເນາະ ຫຼືວ່າເອົາແບບຕົວ Pro ຢ່າງດຽວ ໂຕນີ້ ມັນກໍຈະເຈາະຈົງຢູ່ລະຫວ່າງນີ້ເນາະ ລະຫວ່າງ 14 ກັບ 15 14 ກັບ 15 ມັນຈະບໍ່ຢູ່ລະຫວ່າງເນາະ ຕ້ອງແມ່ນ 16 ເນາະ 15 ບໍ່ເອົາ 16 Pro ກົດ Enter ເນາະ ມັນກໍຈະຫາມາໃຫ້ເຮົາໂດຍສະເພາະ. ນີ້ ໂຕນີ້ມັນຍັງຂຶ້ນມາໃຫ້ໂຕ 17 ຢູ່ເນາະ ໂຕນີ້ເນາະ. ອັນນີ້ແມ່ນຂຶ້ນນຳ Google ຂອງເຮົາເນາະ ວ່າເຮົາຢູ່ເຂດໃດເນາະ ມັນກໍຈະຊອກມາຕາມນັ້ນ. ໂຕນີ້ແມ່ນມັນຈະຫາແບບຢູ່ລະຫວ່າງໃດເນາະ ລະຫວ່າງ 14 ຫາ 16 ເນາະ. ໂຕນີ້ມັນຍັງອອກມາ 17 ຢູ່ເນາະ ໂຕນີ້ ແຕ່ມັນກໍຊອກມາໃຫ້ໂດຍທີ່ມັນເຈາະຈົງເປັນໂຕ Pro ເນາະ ບໍ່ແມ່ນ Pro Max ນະ ຂຶ້ນມາ ເຮົາສາມາດຫາໄດ້ເນາະ ໂຕນີ້. ໂອເຄ ອັນນີ້ແມ່ນ Operator iPhone ເນາະ iPhone ແມ່ນ iPhone ໂອເຄ iPhone ໂອເຄ ປຶບ iPhone ໂຕນີ້ ຮູບແບບເຈາະຈົງນີ້ເນາະ ໂຕນີ້ ແບບຢູ່ໃນລະຫວ່າງໂຕນີ້ເນາະ 14 ຫາ 16 ໂຕນີ້ ຫຼືວ່າ ໂອເຄເນາະ. ສຳລັບ Operator ນີ້ມັນຍັງມີຕໍ່ອີກຢູ່ເດ້ເນາະ Operator ແລ້ວຕໍ່ມາລະແມ່ນຫາ Double Quote ເນາະ Double Quote ໂອເຄ ຕໍ່ມາລະແມ່ນເປັນແບບ ໂອເຄ ເປັນນີ້ເນາະ Double Quote ແລ້ວອັນນີ້ແມ່ນ Word ເນາະ ຫຼືວ່າຄຳໃດທີ່ເຮົາຕ້ອງການ ເຮົາກະເອົາເຈາະຈົງເອົາຄຳນັ້ນ. ສົມມຸດວ່າເຮົາເຈາະຈົງຈັ່ງຊີ້ເນາະ ປຶບ ເອົາແຕ່ Android ເນາະ Android ເອົາ Samsung ຊະເນາະ Android Android ປຶບ ແລ້ວເຈາະຈົງອີກເນາະ ເອົາແຕ່ Samsung ປຶບ ນີ້ໃສ່ Double Quote ເຂົ້າໄປ ໃສ່ Double Quote ເຂົ້າໄປເນາະ ແລ້ວກະເຈາະຈົງວ່າແມ່ນໂທລະສັບເນາະ ເພາະວ່າມັນມີອັນນັ້ນຫຼາຍເນາະ ຟັງຊັນ ມັນມີອັນຜະລິດຕະພັນຫຼາຍເນາະ ຂອງ Samsung ປຶບ ນີ້ ມັນກໍຈະອອກມາແຕ່ສະເພາະເຈາະຈົງຂອງມັນເນາະ ໂຕນີ້ຈະອອກມາແຕ່ສະເພາະເຈາະຈົງຂອງມັນ. Android ມັນຈະບໍ່ເອົາຍີ່ຫໍ້ອື່ນນະເນາະ ນີ້ ມັນຈະບໍ່ເອົາ Huawei ມັນຈະບໍ່ເອົາອີ່ຫຍັງຕ່າງໆເນາະ ມັນກໍຈະເຈາະຈົງເອົາແຕ່ Samsung ຢ່າງດຽວ. ໂຕນີ້ໝາຍເຖິງວ່າ Double Quote ເນາະ ຫຼືວ່າແຂ້ວໜູ ຮູບແຂ້ວໜູທີ່ວ່າມັນຊິເອົາຄຳທີ່ວ່າເຮົາຕ້ອງການນີ້ເອົາມາໃສ່. ໂຕນີ້ແມ່ນເຈາະຈົງໂດຍ Google ເນາະ Google Search. Next ຕໍ່ໄປເນາະ Next ຕໍ່ໄປ ກະຄືແມ່ນເຮົາຊິເຈາະຈົງໄຟລ໌ເນາະ ໂຕນີ້ເນາະ ໄຟລ໌ ສົມມຸດວ່າມັນເປັນຄຳທີ່ເຮົາຕ້ອງການ ສົມມຸດວ່າເຮົາຕ້ອງການຮຽນ AI Manuals ເນາະ AI Manual ແລ້ວອັນເຮົາໃຊ້ຄຳ File Type ເຂົ້າໄປເນາະ ໂຕນີ້ເນາະ File Type ປຶບ 2 ເມັດເນາະ ເລືອກເອົາແຕ່ຫຍັງ PDF ເນາະ ໂອເຄ ເລືອກເອົາແຕ່ PDF ຢ່າງດຽວເນາະ ເປັນ File Type ເນາະ File Type ໂຕນີ້ ປຶບ ກົດ Enter ເນາະ ນີ້ ມັນກໍຈະອອກມາເປັນບົດຮຽນ AI ທີ່ເປັນ Practical Guide Building Agent ເນາະ ນີ້ ມັນຈະເປັນໄຟລ໌ PDF ທັງເບິດເລີຍເນາະ ເພື່ອໃຫ້ເຮົາດາວໂຫຼດ ສາມາດໂຫຼດມາເກັບໄວ້ ແລ້ວກະໃຫ້ເຮົາຮຽນໄດ້ສະບາຍເນາະ. ເຮົາເຈາະຈົງສະເພາະໄຟລ໌ ຊິເປັນ Doc ກໍໄດ້ເນາະ ຊິເປັນ DOC ເນາະ Doc ນີ້ ກໍລອງເບິ່ງ ເປັນ Manual ເປັນຄູ່ມືເນາະ ນີ້ ມັນກໍຈະເປັນ .doc ນີ້ມາໃຫ້ ຄູ່ມື ສົມມຸດວ່າບົດຮຽນ AI 101 Manual ເນາະ ກໍເປັນຄູ່ມືການນຳໃຊ້ AI ໂດຍສະເພາະ. ໂຕນີ້ເປັນຂອງ Word ບໍ ອີ່ຫຍັງຕ່າງໆ ເຮົາກໍຄລິກໃສ່ປຶບ ນີ້ ມັນຈະດາວໂຫຼດຂຶ້ນມາເລີຍ ນີ້ ມັນຈະເປັນໄຟລ໌ Word ຂຶ້ນມາໃຫ້ເລີຍ ນີ້ ອັນນີ້ແມ່ນ User Manual ເນາະ ໂຕນີ້ ນີ້ເດ້ ໂອເຄ ຖ້າວ່າເຮົາຕ້ອງການເນາະ ໃນກ່ຽວກັບເລື່ອງເອກະສານ ເລື່ອງບົດຄົ້ນຄວ້າອີ່ຫຍັງຕ່າງໆເນາະ ໂຕນີ້ຈະເປັນປະໂຫຍດຫຼາຍເນາະ ໂດຍທີ່ເຮົາໃຊ້ຄຳບ່ອນນີ້ເນາະ ປຶບ File Type ແລ້ວກະສອງຈ້ຳບ່ອນນີ້ເນາະ File Type ນີ້ເນາະ ປຶບ ສອງຈ້ຳເນາະ ແລ້ວກະຕາມດ້ວຍ ຊິເປັນ Doc ບໍ່ເນາະ ຊິເປັນ Sheet ບໍ່ນີ້ນະກະໄດ້ເນາະ ຫຼືວ່າຊິເປັນ PDF ອີ່ຫຍັງກະໄດ້ເນາະ. ໂຕນີ້ແມ່ນຕົວທີ່ວ່າເຈາະຈົງເນາະ ເຈາະຈົງເພື່ອໃຫ້ເຮົານຳໃຊ້ Google ໃຫ້ມີປະສິດທິພາບສູງສຸດ. ແລ້ວຫຼັງຈາກທີ່ເຮົາເປີດ ໂຕນີ້ແມ່ນເປັນປະໂຫຍດຫຼາຍສູງສຸດເນາະ ສຳລັບເຮົາເນາະ ແລະ ສຸດທ້າຍນະກະແມ່ນວ່າເຮົາຊິຈັດ ຢາກໃຫ້ໄຟລ໌ແທັບຂອງເຮົານີ້ນະເນາະ ຜູ້ໃດເຄີຍໃຊ້ເນາະ ແທັບໂຕໃດທີ່ວ່າເຮົາໃຊ້ປະຈຳເນາະ ເຮົາໃຊ້ປະຈຳ ເຮົາໃຊ້ເລື້ອຍໆ ສົມມຸດວ່າເປັນ YouTube ບໍ່ ສົມມຸດວ່າລອງມາຟັງເພງເບິ່ງຈັກເພງໜຶ່ງເນາະ ຟັງເພງເບິ່ງຈັກເພງໜຶ່ງ ປຶບ ເພງໃດທີ່ເຮົາມັກເນາະ ໂອເຄ ສົມມຸດວ່າເປັນບົດຮຽນນີ້ເນາະ ບົດຮຽນໃນການ Okay, a new speed round. What did you learn from the latest episode of The Android Show? Okay. Hello and welcome to English Unleashed. ໂອເຄເນາະ ອັນນີ້ຄືສົມມຸດວ່າເປັນບົດຮຽນຂອງເຮົາເນາະ ເຮົາຮຽນພາສາອັງກິດເລື້ອຍໆຢູ່ຕະຫຼອດແລ້ວ ເຮົາຢາກຈະ ບໍ່ຢາກຈະຄົ້ນອີກນະເນາະ ແບບເປີດມາແລ້ວກະເຈີເລີຍເນາະ. So English Podcast ເນາະ the podcast for learning who want to speak English with more confidence ກະຄືພອດແຄສທີ່ວ່າໃຫ້ເຮົາຜູ້ຮຽນຫັ້ນ ຕ້ອງການທີ່ຈະເວົ້າພາສາອັງກິດແບບໃຫ້ມີຄວາມໝັ້ນໃຈເນາະ ໂຕນີ້. Podcast for learners who want to speak English with more confidence and joy. ໂອ້ ແລ້ວກະມ່ວນອີກເນາະ ແລະ ໂຕນີ້ຜູ້ໃດມັກຟັງ ຜູ້ໃດ ອັນນີ້ກະສາມາດເບິ່ງໄດ້ຢູ່ໃນບົດຮຽນບັກຫຼາຍເນາະ ຢູ່ໃນ YouTube ສຳລັບການຮຽນທັງພາສາອັງກິດ ພາສາອີ່ຫຍັງຕ່າງໆ ແລ້ວກະມີທັງຜູ້ໃດມັກເທັກໂນໂລຊີອີ່ຫຍັງກະມີເນາະ ບໍ່ອຶດບໍ່ຢາກ. ກະຄືເຮົາມັກໂຕນີ້ເນາະ ມັກຊ່ອງໂຕນີ້ ບົດຮຽນໂຕນີ້ ກະຄືເຮົາຄລິກຂວາຢູ່ບ່ອນນີ້ເນາະ ແລ້ວເລືອກໃສ່ຄຳວ່າ Pin ຢູ່ບ່ອນນີ້ເນາະ Pin ບ່ອນນີ້ Pin ໂອເຄ Pin ປຶບ Pin ນີ້ກະຄ້າຍໆກັບວ່າເຮົາປັກໄວ້ເນາະ ມັນເປັນໝຸດນະ ເປັນໝຸດເນາະ. ຄັນວ່າເຮົາໄປເຮັດວຽກ ມັນກະຈະມີປິ່ນພິເສດໃຫ້ເນາະ ທີ່ວ່າເຮົາເຈາະໃສ່ຢູ່ເບື້ອງເອິກຊ້າຍຂອງເຮົານີ້ ເພື່ອໃຫ້ເຮົາຮູ້ ມາກໄວ້ ໝາຍໄວ້ເນາະ Pin ເນາະ ປຶບ ຄລິກຂວາເນາະ ຄລິກຂວາຢູ່ນີ້ ແລ້ວມາເລືອກໃສ່ຄຳວ່າ Pin ປຶບ ມັນຈະຂຶ້ນເປັນແທັບຢູ່ນີ້ເນາະ ຂຶ້ນເປັນແທັບຢູ່ນີ້ຂຶ້ນມາໃຫ້ເລີຍນີ້. ໂອເຄ ຖ້າເບີນີ້ເຮົາກໍລອງປິດອອກໄປເນາະ ແລ້ວມາເປີດໃໝ່ເບິ່ງ. ໂອເຄ ປຶບ ຄລິກເລືອກ User ນີ້ ໂຕນີ້ມັນຈະຂຶ້ນມາໃຫ້ເລີຍນີ້ເນາະ. ອັນນີ້ແມ່ນແທັບ ເລີ່ມໃໝ່ ໂຕນີ້ແມ່ນ Pin ທີ່ເຮົາຄ້າງໄວ້. Hello and welcome to English Unleashed. ນີ້ເນາະ ຊ່ອງໃດ ຊ່ອງໃດທີ່ເຮົາມັກເບິ່ງ ຊ່ອງໃດທີ່ເຮົາເບິ່ງຍັງບໍ່ຈົບເນາະ ໂຕນີ້ແມ່ນມີປະໂຫຍດຫຼາຍ ແລ້ວກະນຳໃຊ້ໃຫ້ເຮົາໄດ້ສະດວກ ແລະ ເຮັດໃຫ້ເຮົາຕໍ່ເນື່ອງໃນການຮຽນ ຕໍ່ເນື່ອງໃນການນຳໃຊ້ Google Chrome ໃຫ້ມີປະສິດທິພາບສູງສຸດ. ແລ້ວບັດນີ້ຖ້າວ່າເຮົາຢາກປົດອອກເດເນາະ ຖ້າວ່າມັນມີຫຼາຍ ເຮົາກໍພຽງແຕ່ມາຄລິກໃສ່ບ່ອນເກົ່ານີ້ເນາະ ຄລິກຂວາ ແລ້ວເລືອກໃສ່ຄຳວ່າ Unpin ເນາະ Unpin ຢູ່ນີ້ ປຶບ ໂອເຄ UNPIN ເນາະ ຄື Unpin ເນາະ ປຶບ ໂອເຄ ຄລິກເລືອກໃສ່ ປັບ ໂອເຄ ມັນກໍອອກ. ຫຼັງຈາກນັ້ນກໍເປັນໜ້າຕ່າງປົກກະຕິເລີຍ. ໂອເຄ ສຳລັບຄລິບນີ້ກໍຖືວ່າການນຳໃຊ້ Google Chrome ແບບໃຫ້ມີປະສິດທິພາບສູງສຸດ ແລ້ວກໍເຮັດໃຫ້ເຮົາສະດວກງ່າຍຂຶ້ນໃນການໃຊ້ອິນເຕີເນັດ ໃນການໃຊ້ບຣາວເຊີ ແລະ ເຮັດໃຫ້ເຮົາເພີ່ມປະສິດທິພາບໃນການເຮັດວຽກຂອງເຮົາໃຫ້ມີຄວາມປະສິດທິພາບ ແລະ ປະສິດທິຜົນອັນສູງສຸດຫັ້ນແຫຼະເນາະ. ຖ້າວ່າຜູ້ໃດມັກ ຜູ້ໃດເອົາໄປຮຽນ ເອົາໄປສຶກສາເນາະ ກໍຝາກກົດໄລ ກົດແຊ ແລ້ວກໍກົດເຊບຄລິບນີ້ໄວ້ເນາະ ກໍເພື່ອໃຫ້ເຮົາໄດ້ເບິ່ງ ໄດ້ຕິດຕາມນຳກັນເນາະ. ຢ່າລືມ Subscribe ແລ້ວກໍກົດໄລ ຫຼືວ່າຄອມເມັນກໍໄດ້ເນາະ ມີຄຳຖາມມາກໍສົ່ງມາ. ສຳລັບມື້ນີ້ລະແມ່ນຂອບໃຈເນາະ.